ລັດວິສາຫະກິດໄຟຟ້າລາວ ຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ຈັດງານແລ່ນ ETL ມິນິມາລາທອນ ປະຈຳປີ 2026 ໃນຫົວຂໍ້ ແລ່ນເພື່ອສຸຂະພາບ, ສົ່ງເສີມການປະຢັດພະລັງງານ. ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າຄົບຮອບ 50 ປີ ແລະ ວັນສ້າງຕັ້ງລັດວິສາຫະກິດໄຟຟ້າລາວຄົບຮອບ 65 ປີ ວັນທີ 18 ທັນວາ 1961 ຫາວັນທີ 18 ທັນວາ 2026 ໂດຍມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາຮອງລັດຖະມົນຕີກະຊວງກ່ຽວຂ້ອງ, ທ່ານຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ພ້ອມດ້ວຍນັກກິລາເຂົ້າຮ່ວມ. ງານໃນຄັ້ງນີ້ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ກຸມພາ 2026 ທີ່ຈຸດເລີ່ມຕົ້ນເດີ່ນພະທາດຫຼວງ ປະຕູໄຊ ອະນຸສາວະລີເຈົ້າຟ້າງຸ່ມ ນະຄອນຫຼວງວຽງຈັນ. ທ່ານ ມາໄລທອງ ກົມມະສິດ ໄດ້ກ່າວວ່າ ກິດຈະກຳແລ່ນຄັ້ງນີ້ຖືກຈັດຂຶ້ນພາຍໃຕ້ຈຸດປະສົງອັນດີງາມ, ໂດຍສະເພາະແມ່ນການປູກຈິດສຳນຶກໃຫ້ແກ່ສັງຄົມ, ເຍົາວະຊົນ ແລະ ອະນຸຊົນຄົນຮຸ່ນຫຼັງ ໃຫ້ຫັນມາໃຫ້ຄວາມສຳຄັນຕໍ່ກັບການຊົມໃຊ້ພະລັງງານໄຟຟ້າຢ່າງມີປະສິດທິພາບ, ປະຢັດ ແລະ ຫຼຸດຜ່ອນການນຳໃຊ້ພະລັງງານທີ່ບໍ່ຈຳເປັນ. ນີ້ຄືການສະແດງອອກເຖິງຄວາມຮັບຜິດຊອບຮ່ວມກັນຕໍ່ສິ່ງແວດລ້ອມ ແລະ ເປັນການສະໜັບສະໜູນນະໂຍບາຍຂອງລັດຖະບານ ໃນການຫັນໄປສູ່ການນຳໃຊ້ພະລັງງານສະອາດ ແລະ ພະລັງງານໝູນວຽນຢ່າງຍືນຍົງ. ETL ມິນິມາລາທອນ 2026 ພາຍໃຕ້ຄຳຂວັນ ແລ່ນໄປພ້ອມກັນເພື່ອປະຢັດພະລັງງານ ຫຼືວ່າ Run Together Save the Power. ກິດຈະກຳໃນເຊົ້າມື້ນີ້ບໍ່ແມ່ນພຽງແຕ່ການອອກກຳລັງກາຍເພື່ອສຸຂະພາບເທົ່ານັ້ນ, ແຕ່ມັນແມ່ນການແລ່ນແຫ່ງປະຫວັດສາດເພື່ອສະເຫຼີມສະຫຼອງວັນສຳຄັນ, ນັ້ນຄືວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າຄົບຮອບ 50 ປີ ແລະ ວັນສ້າງຕັ້ງລັດວິສາຫະກິດໄຟຟ້າລາວຄົບຮອບ 65 ປີ. ຫົວຂໍ້ Run Together Save the Power ທີ່ພວກເຮົາໃຊ້ໃນມື້ນີ້ມີຄວາມໝາຍອັນເລິກເຊິ່ງ. ການປະຢັດພະລັງງານໄຟຟ້າຖືວ່າຄືກັບເສັ້ນເລືອດໃຫຍ່ຂອງເສດຖະກິດ. ທຸກໆຢາດເຫື່ອທີ່ພວກເຮົາປະຢັດໄດ້ໃນມື້ນີ້ ຄືການລົງທຶນເພື່ອອະນາຄົດຂອງລູກຫຼານ. ໃນນາມທີ່ພວກເຮົາເປັນປະເທດຜະລິດພະລັງງານສະອາດ, ການປະຢັດພະລັງງານຄືການສະແດງຄວາມຮັບຜິດຊອບຕໍ່ສິ່ງແວດລ້ອມ ແລະ ຕໍ່ການຮັກສາຊັບພະຍາກອນທຳມະຊາດຂອງປະເທດເຮົາໃຫ້ມີຄວາມຍືນຍົງ. ທ່ານ ມາໄລທອງ ກົມມະສິດ ຍັງກ່າວອີກວ່າ ກິດຈະກຳນີ້ຍັງເປັນຂົວຕໍ່ອັນສຳຄັນໃນການສ້າງສາຍພົວພັນ ແລະ ຄວາມສາມັກຄີອັນແໜ້ນແຟ້ນ ລະຫວ່າງພາກລັດ, ລັດວິສາຫະກິດ ແລະ ພໍ່ແມ່ປະຊາຊົນ ເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດໃຫ້ມີຄວາມເຂັ້ມແຂງຂຶ້ນເລື້ອຍໆ.